ສະບາຍດີພໍ່ແມ່ພີ່ນ້ອງ ສູ່ໝ່ອງສູ່ບ່ອນ. ມີບໍ່ ພໍນີ້ບໍ່? ມື້ນີ້ເຄືອຫຼາຍເຈົ້າຊິໄປໃສ? ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ມື້ນີ້ເຮົາຈະໄປຫາໜໍ່ໄມ້ພີ່ນ້ອງ ຫາໜໍ່ໄມ້ ວ່າມັນຊິໄດ້ຫຼືບໍ່ໄດ້ເນາະ. ໜໍ່ໄມ້ເປີ ດົນແຫຼະພີ່ນ້ອງເອີຍ. ໜໍ່ໄມ້ເປີເປັນໜໍ່ໄມ້ໄຜ່ບ້ານ ໜໍ່ໄມ້ໄຜ່ປ່າ ໜໍ່ໄມ້ໄຜ່ໂຂກ ເອົາໝົດ. ດົນແລ້ວບໍ່ໄດ້ຫາໜໍ່ໄມ້ ບໍ່ໄດ້ກິນແກງໜໍ່ໄມ້. ມື້ນີ້ກໍເລີຍຈັດໄປເລີຍ ວ່າຊິໄດ້ຫຼືບໍ່ໄດ້ ຂອງເຂົາ. ຈັດໄປ ລໍລຸ້ນນຳກັນເດີພີ່ນ້ອງ. ຄືສ້າງໄຜ່ ໄມ້ສ້າງໄຜ່ມີໄໝ? ບໍ່ມີດອກ. ມີໄດ້ ມີໄດ້ ມີໄດ້ນະ. ອ້າ ເຈີ ເຈີເລີຍ. ພີ່ນ້ອງວ່າເຮັດບັ້ງຄະລຳໃຫ້ເບິ່ງນີ້ເດີ. ຍັງບໍ່ທັນມີເວລາຢູ່ພີ່ນ້ອງເອີຍ. ເຮັດເປັນຢູ່ ແຕ່ຍັງຫາ ຍັງ ຫາໄມ້ບໍ່? ແມ່ເພິ່ນລະມາຕັດເອົາໄມ້ຄະລຳ. ໂອ້ ເຂົາຢາກອັນນັ້ນເນາະພີ່ນ້ອງ. ໜໍ່ໄມ້ ໜໍ່ໄມ້ໄຜ່ບ້ານມີໄດ້. ກໍພໍ່ໃຫຍ່ນີ້. ອັນນີ້ ເອົາບໍ່ ໜໍ່ໄມ້ໄຜ່ບ້ານນີ້? ເອົາ ຍາມມັນແຫຼະເນາະພີ່ນ້ອງ. ໄຜ່ປ່ານີ້ ໂອ້ຍ ຫາຍາກ. ປາດ ໂລຍ ຄືອັນໃຫຍ່ແທ້. ອັນໃຫຍ່ບໍ່? ຄືສຽງໂຄກ. ໂຄກງາມຈະຕາຍ. ແນວນັ້ນບໍ່? ຄິດວ່າອັນໂຕບັກໃຫຍ່ໆມັນໂລດໄດ໋. ໂອ້ຍ ບໍ່ເອົາແລ້ວ ນີ້ເດ້. ຍາມນີ້ ຍາມນີ້ໄປເຮົາຕ້ອງກິນໜໍ່ໄມ້ອັນນີ້ແຫຼະພີ່ນ້ອງ. ເປັນລະດູການກິນໄດ໋ ບັດນີ້ມາກິນໜໍ່ໄມ້ໄຜ່ບ້ານ ແຕ່ຢູ່ປ່າ. ຢູ່ປ່າຄືກັນ. ເອົາ ອັນດຽວ. ກໍພໍ່ໃຫຍ່ ກໍພໍ່ເຖົ້າ ພໍ່ຂອງແມ່. ເອົາປູກໄວ້ເນາະ. ດຽວກໍດຽວນີ້ແຫຼະພີ່ນ້ອງ. ກໍດຽວ. ດຽວມີອັນດຽວນີ້ ຫັ້ນນະ ອັນບັກໃຫຍ່ໆໜຶ່ງ ເຈົ້າເຫັນຢູ່? ເອົາບໍ່ອັນນີ້? ບໍ່ດອກ. ນີ້ ບໍ່ເອົາ ອັນໃຫຍ່ມັນໃຫຍ່ໂພດ ມັນຊິໄດ້ຫຼາຍໄວ. ເອົາມາສ້າງວ່າ ບໍ່ມີແຫຼະພີ່ນ້ອງ ໃນໝອກມັນບໍ່ໄດ້ຕົກຫຼາຍມື້ແລ້ວ ມັນກໍບໍ່ປົ່ງຄືກັນໃດ໋. ບໍ່ເຫັນ ຍັງໄດ້ກິນໜໍ່ໄມ້ ປະ ບໍ່ ໄດ້ແລ້ວພີ່ນ້ອງ ພໍດີຫັ້ນປອງ ປາຫັ້ນປອງ. ນີ້ນະ ທາງລຸ່ມນະ ເອົາແຕ່ແມ່ແໜງມັນນະ. ນີ້ ພໍດີບໍ່ທຸບ. ໜໍ່ໄມ້ໄຜ່ບ້ານ ເຂົາກໍຫາຄືກັນ ເຂົາກໍຫາແລ້ວໄດ໋ພີ່ນ້ອງເອີຍ. ມັນອຶດນະທາງລຸ່ມນະໂດຍ ມັນຊິຈິ້ມຕາເຈົ້ານະ ຂະໜາດພີ່ນ້ອງຍັງຫຼຽວເຫັນ. ໂອ້ຍ ຊັ້ນໆນີ້. ອໍ ມັນກໍໄດ້ຢູ່ ແກະອອກກໍໝົດ. ດຽວຫາຊ່ອຍກັນແດ່ເດີພີ່ນ້ອງ. ໄປໆ ໝົດແລ້ວ ໄປ ເຫັນແລ້ວພີ່ນ້ອງ ໜໍ່ໄມ້ໄຜ່ປ່າເຮົານະ ໃຫຍ່ທີ່ສຸດບໍ່ນີ້? ຫຼຽວຫາກໍຈົນມີຈະເຫັນ ໃຫຍ່ທີ່ສຸດ. ຫຼຽວມາໄດ້ຕິ ເພິ່ນນະ ຫຼຽວເຂົ້າຕາກ້ອງໄປໄດ້. ມານແລ້ວພີ່ນ້ອງ ບັດນີ້ໜໍ່ໄມ້ໄຜ່ປ່າ ເອົາເບິດ ເອົາໝົດ ທັງໄຜ່ປ່າໄຜ່ບ້ານ. ບໍ່ເອົາແຕ່ຂີ້ຄວາຍ ຂີ້ຄວາຍກໍເອົາໄປເຊື່ອຜູ້ອັນນະ ສວດໃຈ ຫຸບເອົາແລ້ວມືເຈົ້ານະ. ໂອ້ຍ ໃຫ້ເຈົ້າໂລຊາເລີຍເນາະ. ໄປ ຕາມໄປພີ່ນ້ອງ ໄປລຸ້ນກັນວ່າມັນຊິໄດ້ຫຼືບໍ່ໄດ້. ໜໍ່ໄມ້ໄຜ່ປ່ານີ້ ໄດ້ແລ້ວ ໜໍ່ໄມ້ໄປບໍ່ເປັນເນາະພີ່ນ້ອງ. ໄດ້ແລ້ວນ້ອຍໆນະ. ບໍ່ຢາກຢູ່ເຈີ. ໂອ້ຍ ກ່ອນນີ້ນະ ຂະໜາດຍາມຝົນຍັງມີໄດ້ ຍາມແລ້ງຍັງໄປຫາປະມັນ. ພຸ້ນນະ ອ້າວ ຂະຫຍາຍເຈົ້າຄືບໍ່ໄດ້. ບັດຍາມແລ້ງ ບັດຍາມຝົນບໍ່ມີເຫັນອັນເລີ. ອັນໃຫຍ່ ໆ. ໂອ້ໂຫ ຫຼຽວຫາກໍຈົນມີເຫັນພີ່ນ້ອງເອີຍ ໜໍ່ໄມ້ເພິ່ນກໍໄດ້. ໃຊ່ແຫຼະ ເຫັນແລ້ວນະ ຫຼຽວຫາກໍຈົນມີເຫັນ. ດຽວພໍ້ກັນກໍຕໍ່ໄປພີ່ນ້ອງ. ຕາມໄປພີ່ນ້ອງ ຕາມມາ ວ່າມື້ນີ້ຊິໄດ້ແກງບໍ່? ຕອນນີ້ຍັງຮູ້ສຶກວ່າມີມານປານໃດເດີ. ຫາກໍມີເຫັນຮອດໜໍ່ໄມ້. ເອີ ມັນຍັງມີເທິນນັ້ນນະ ມັນຍັງມີເທິນເຮົາເດ້ ມັນຍັງມີແຮງ. ກໍຕໍ່ໄປນີ້ ສອງສາມກໍນີ້ ເຮົາຫວັງເອົາເຕັມທີ່ເດ້ນີ້. ເພິ່ນເຂົາບໍ່ເອົາກ່ອນ ເພິ່ນເຂົາມີເອົາກ່ອນ. ເງິນຕາພັງນຳກັນພີ່ນ້ອງ ບືນນຳກັນ. ນ້ຳໝໍ້ມີຕົກ ແຕ່ມັນມີອໍເນາະ. ໂອ້ຍ ຕອນນີ້ມີຫວັງໄຟປ່າເນາະ ຫວັງໄຟບ້ານກໍພໍ ຄັນແລ້ວມັນໄດ້ໄຟບ້ານ ລ້ຽວຫາກໍຍັງມີເຫັນ ເຫັນແຕ່ກໍ. ບັດຍາມມີຈະໄດ້ນາກໍຍາຢູ່ ໜອງທາງຟ້ານີ້. ເອີ ດຽວຫາເຈີກັນ ຮູ້ສຶກວ່າຂ້ອຍບໍ່ເຫັນເລີຍ. ຮູ້ສຶກວ່າໜໍ່ໄມ້ຊິອຶດຫຼາຍເຕີບພີ່ນ້ອງ. ນຳໄຟບ້ານກໍແນວເປັນໄປມີໄດ້ກໍເຂົາວ່າເອົາຄືກັນ. ບໍ່ມີ ເຫັນຢູ່. ອ້າວ ເຫັນແທ້. ວ່າຊິໄປລະພີ່ນ້ອງ. ປ້າໂຕ ເປີດກ້ອງກໍເຫັນໂລດ. ຂຶ້ນແລ້ວບໍ່ອັນນີ້? ເຄີຍຫຼານຊິໂຊເມ ຊີໂມ ຊີມື. ຄົນເຄີຍຫຼານໃຫ້ມີໄດ້ກໍນ້ອງສະຫຼານະ. ໂອ້ຍ ຊິວ ໆ ໜ້າຊິວໆ ເພິ່ນຫຸ້ນ ເຫັນຫຸ້ນກໍ ໃຫ້ເຈົ້າລອງກ່ອນ. ກ້ວຍເພິ່ນຈະຊິວແລ້ວເດັດຕົ້ນໄມ້ເພິ່ນຊອກ ດຽວຊິປູກກໍມີໄຟ ກໍໂລດບັດນີ້ນະ. ເຈົ້າຊິຂຶ້ນຫັກເອົາເລີຍບໍ່? ເອີ ຊິຫັກເອົາເລີຍ. ຕົວລ້ຽວຂຶ້ນມານະ ບັກໂລງ. ໄປຂຶ້ນໄປເດ້. ນີ້ນະ ອັນດຽວນະ. ນີ້ພີ່ນ້ອງນີ້ ເຫັນບໍ່ນີ້ພີ່ນ້ອງ? ເຫັນຫັ້ນແຫຼະ. ເອົາເດີພີ່ນ້ອງເດີ. ເອົາ ເຈົ້າໄປຊິເອົາເຂົ້າຂ້າງກໍ. ຢູ່ຫ້ອງມືເພິ່ນຊິມີໄດ້ໝົດຫຼາຍນີ້. ຖິ້ມລົງມາ. ນີ້ ໄດ້ແລ້ວ. ອັນດຽວນີ້ບໍ່? ອັນດຽວ ອັນດຽວບໍ່? ອໍ ເຫັນອັນດຽວ. ເອົ້າ ເຈົ້າກໍຫຼຽວຫາທີ່ແຖວຂ້າງໆ ມັນບໍ່ມີບໍ່? ບໍ່ມີ. ລົງມາບາດນີ້. ໄປພີ່ນ້ອງ ໃຫ້ເຄີຫຼາລົງກ່ອນ. ເຫັນນີ້ລະພີ່ນ້ອງ ນັ້ນນະ ພີ່ນ້ອງຊິເຫັນບໍ່? ມີເຫັນແລ້ວເນາະ ຄັນມີກໍລົງມາ. ເອີ ເຫັນຢູ່ ເຫັນຢູ່. ອ້າວ ບໍ່ໃຫ້ກໍກໍເອົາຕົວຜູ້ ຄໍມັນສັ້ນ. ໂອ້ຍ ໜໍ່ໄມ້ແມງພີ່ນ້ອງ. ພີ່ນ້ອງເອີຍ ກໍໄປກໍມາກໍບໍ່ໄດ້ດອກ. ໜໍ່ໄມ້ແມງ. ໄປ ໄປຫາຕົວອື່ນ. ເຄີຍຫຼານີ້ ຄື ໄປ ໄປເບິ່ງອີກກໍທາງໜ້າ. ໂອ້ຍ ຊິລະ ຕາມໄປ ຕາມໄປ. ຜູ້ຍາວໆ ນັ້ນເປັນໜໍ່ໄມ້ຢູ່ ຜູ້ເປັນເຮືອນທາງເທິງ. ອ້າວ ຕາມມາກໍເຫັນບ່ອນເຂົາ ເຫັນບ່ອນເຂົາເອົາ ນີ້ເຂົາເອົາໄປແລ້ວ ອັນເລີນໜໍ່ໄມ້ນະ. ເຂົາເອົາແລ້ວພີ່ນ້ອງເອີຍ. ໄປ ລຸ້ນໄປເລື້ອຍໆ. ເບິ່ງແດ່ພີ່ນ້ອງ ທົ່ງນີ້ນະ ຍັງມີແລ້ວຢູ່ ຍັງກ່ຽວເຂົ້າຢູ່ ຈະປ່ອຍງົວປ່ອຍຄວາຍກໍຍາກ. ໂອ້ ເຕັມຢູ່ ຂຽວລຶ້ມໆ. ບ້ານໜອງຊີໂນບໍ່ ກໍຍັງມີທັນແລ້ວ ຍັງຫຼາຍເຕີບ. ໄປ ໄປຫາໜໍ່ໄມ້ຕໍ່ພີ່ນ້ອງ. ຈັກນ້ອງຊາລາໄປຮອດໃສລະ ໂອ້ ແຕ່ເວົ້າ. ລົງຫ້ວຍບໍ່ພໍແກງພີ່ນ້ອງເອີຍ ຂຶ້ນມາໂນນຊະ ນີ້ບໍ່ອຶດ ມັນຊິເອົາໃນໃສລະ. ອ້ຍ ງາມໆເນາະ. ຈ້ຳຍຳ ຈ້ຳຍຳ. ໂອ້ຍ ເກີບຮຽນ. ເຈີແລ້ວພີ່ນ້ອງ ອັນບັກເຍີນີ້ ເຄີຍຫຼ້າຂຶ້ນໄດ້ນີ້. ໂອ້ ຈັດການຈ້ະ. ໄປ ໄປຫາທາງອື່ນພີ່ນ້ອງ ໂຕມັນສູງເຮົາກໍມີເອົາ. ຜົນງານເຮົາພີ່ນ້ອງ ຂອບໃຈເດີພີ່ນ້ອງເດີ ທີ່ເຮົາມາກົດໄລ ກົດແຊ ກົດຕິດຕາມ ໄດ້ພໍແກງນີ້ແຫຼະ. ພໍ້ກັນຄລິບໃໝ່ພີ່ນ້ອງ ສະບາຍດີ ລ່ຳລວຍ ລ່ຳລວຍ.